ຂໍເຊີນທ່ານພົບກັບເລື່ອງຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ ໃນຕອນນິຍາມຂອງຄຳວ່າອັນຕະລາຍ ໂດຍນ້ຳທິບນ້ຳທຳ. ອັນຕະລາຍແມ່ນທຸກສິ່ງທຸກຢ່າງທີ່ຢູ່ອ້ອມຂ້າງຂອງພວກເຮົາ ທີ່ມັນມີໂອກາດເຮັດໃຫ້ເຮົາໄດ້ຮັບບາດເຈັບເນາະ, ສິ່ງຂອງເສຍຫາຍ, ສິ່ງແວດລ້ອມຖືກທຳລາຍ ແລະ ເຖິງຂັ້ນກັບພິການໄດ້. ນີ້ຄືຄຳນິຍາມຂອງອັນຕະລາຍ. ຢ້ຳຄືນອີກຄັ້ງໜຶ່ງ, ອັນຕະລາຍຄືທຸກສິ່ງທຸກຢ່າງທີ່ຢູ່ອ້ອມຂ້າງຂອງພວກເຮົາເນີ້ຍ ທີ່ມັນມີໂອກາດເຮັດໃຫ້ເຮົາໄດ້ຮັບບາດເຈັບນະ, ສິ່ງຂອງໄດ້ຮັບຄວາມເສຍຫາຍ, ສິ່ງແວດລ້ອມຖືກທຳລາຍ. ນີ້ຄືຄຳນິຍາມຂອງມັນ. ແລ້ວຍົກຕົວຢ່າງ ແມ່ນຫຍັງແດ່ທີ່ມີໂອກາດເຮັດໃຫ້ເຮົາໄດ້ຮັບບາດເຈັບ? ດຽວພວກເຮົາຊິໄປເບິ່ງ, ໄປຊົມ ແລະ ໄປຄົ້ນຫາສິ່ງທີ່ເປັນອັນຕະລາຍທີ່ຢູ່ອ້ອມຂ້າງຂອງພວກເຮົານຳກັນໄດ້ເລີຍເນາະ. ຕົວຢ່າງຂອງອັນຕະລາຍໃນຄລິບຕໍ່ໆໄປ. ໂປດກົດໄລ, ກົດແຊ, ກົດ Subscribe ເປັນກຳລັງໃຈໃຫ້ກັນແລະກັນແດ່ເດີ. ຂໍຂອບໃຈ.